ມື້ນີ້ຂ້າພະເຈົ້າຂໍນຳເອົາຄລິບການເດີນທາງທ່ອງທ່ຽວທາງພາກເໜືອຂອງລາວໃນຊ່ວງລະດູຝົນ ມາຕ້ອນມາຝາກໝູ່ຄູ່ທີ່ກຳລັງຕິດຕາມຊົມ. ເຊິ່ງມື້ນີ້ກະໄດ້ມີຄະນະທີມງານທີ່ເດີນທາງມາແຕ່ປະເທດສິງກະໂປ ໂດຍໃຊ້ລົດເປັນພາຫະນະໃນການເດີນທາງມາຄັ້ງນີ້ເນາະ ທີ່ເດີນທາງມາແຕ່ສິງກະໂປໂດຍຜ່ານມາເລເຊຍ ຜ່ານໄທເຂົ້າມາລາວ ໂດຍຜ່ານດ່ານໜອງຄາຍ ວຽງຈັນ ຂົວມິດຕະພາບໜຶ່ງ ແລະ ມີນັກທ່ອງທ່ຽວເນາະ ຈາກປະເທດໄທ ທີມງານແລນໂລເວີຄືເພື່ອນ ຈາກປະເທດໄທຈຳນວນສາມຄັນ ລວມທັງໝົດມີຢູ່ເຈັດຄັນທີ່ເດີນທາງໃນຄັ້ງນີ້. ການເດີນທາງຄັ້ງນີ້ກະຈຸດປະສົງຫຼັກໆ ກະມາທ່ອງທ່ຽວໃນເສັ້ນທາງທຳມະຊາດທາງພາກເໜືອຂອງລາວ ໂດຍກຳນົດຕັ້ງແຜນການໄວ້ວ່າ ຄືນແລກແມ່ນຈະນອນຢູ່ວັງວຽງ, ຄືນທີສອງພວກເຮົາຈະເດີນທາງໄປເມືອງເຟືອງ. ຫຼັງຈາກເດີນທາງຈາກເມືອງເຟືອງແລ້ວ ພວກເຮົາຈະເດີນທາງຈາກເມືອງເຟືອງ ຍ້ອນກັບຂຶ້ນມາຫານາມອນ ເພື່ອເດີນທາງໄປລ່ອງແຈ້ງ ຫຼື ໄຊສົມບູນຕາມແຜນການທີ່ຕັ້ງໄວ້ເນາະ. ແຕ່ມື້ທຳອິດພວກເຮົາກະໄດ້ມານອນພັກຢູ່ທີ່ສະຖານທີ່ຂອງນ້ອງຊາຍອາຕູ. ຂໍຂອບໃຈນ້ອງຊາຍອາຕູທີ່ເອື້ອເຟື້ອສະຖານທີ່ງາມໆເນາະ ທຳມະຊາດ ໃຫ້ທີມງານໄດ້ພັກຜ່ອນກັບບັນຍາກາດທີ່ສວຍສົດງົດງາມຂອງສວນນ້ອງຊາຍອາຕູ. ເຊິ່ງວ່າມື້ນີ້ກະຄຶ້ມຟ້າຄຶ້ມຝົນ, ຝົນກະຄົງຕົກຕາມເຊັ່ນເຄີຍ. ແລະ ສຳລັບມື້ອື່ນພວກເຮົາກໍຈະເດີນທາງໄປຕໍ່ທີ່ເມືອງເຟືອງ ເພື່ອວ່າໄປພັກຜ່ອນທີ່ເຂດເມືອງເຟືອງ ສະຖານທີ່ທ່ອງທ່ຽວອີກສະຖານທີ່ໜຶ່ງ ເພື່ອໃຫ້ເປັນການສົ່ງເສີມການທ່ອງທ່ຽວ ຄືປີທ່ອງທ່ຽວລາວປີ 2024. ເຊິ່ງວ່າມື້ນີ້ກໍຖືວ່າການພັກຜ່ອນນອນຢູ່ແຄມນີ້ກໍຖືວ່າເຕັມປ່ຽມໄປດ້ວຍບັນຍາກາດທຳມະຊາດ ເຊິ່ງເໝາະສົມໃນການມາພັກຜ່ອນເນາະ ແລະ ກິດຈະກຳອື່ນໆ ສຳລັບສະຖານທີ່ດັ່ງກ່າວນີ້. ສຳລັບຄ່ຳຄືນມື້ທີສອງ ທີ່ວ່າຈຸດໝາຍປາຍທາງກໍທີ່ເມືອງເຟືອງ, ແຕ່ມື້ນີ້ທີມງານກໍເດີນທາງມາຮອດເຂດດັ່ງກ່າວ ກໍຖືວ່າເສັ້ນທາງສອງຟາກທາງເຕັມໄປດ້ວຍລົດ ບໍ່ສາມາດໄປໄດ້ ຕ້ອງຈອດລໍ ເພາະວ່າມື້ນີ້ມາຕົງກັບມື້ງານບຸນບັ້ງໄຟລ້ານ ເທດສະການງານບຸນບັ້ງໄຟລ້ານທີ່ເມືອງເຟືອງ. ເຖິງວ່າທຸກປີເພິ່ນຈັດເນາະ ຈະມີນັກທ່ອງທ່ຽວທີ່ເດີນທາງມາຈາກນະຄອນຫຼວງວຽງຈັນ ເດີນທາງມາຈາກຕ່າງແຂວງ ມາຈຸດເຕົ້າໂຮມດັ່ງກ່າວ. ເສັ້ນທາງນີ້ກໍເປັນເສັ້ນທາງຄັບແຄບເນາະ ສ່ວນຫຼາຍກໍລົດຈອດສອງຟາກທາງ ເພາະບໍ່ມີບ່ອນຈອດ ກໍນັ້ນກໍເປັນທົ່ງໄຮ່ທົ່ງນາ ເຮັດໃຫ້ການສັນຈອນຕິດຂັດ. ແຕ່ກໍເປັນໂອກາດດີທີ່ນັກທ່ອງທ່ຽວໄດ້ເຫັນພາບບັນຍາກາດບຸນປະເພນີລາວເຮົາ ທີ່ວ່າຢູ່ຕ່າງປະເທດນີ້ອາດຈະມີໜ້ອຍ ໂດຍສະເພາະແມ່ນປະເທດສິງກະໂປ ທີ່ເພິ່ນບໍ່ເຄີຍມີ ຫຼື ບໍ່ເຄີຍເຫັນແບບນີ້. ຖືວ່າກໍໃຊ້ເວລາປະມານ 2 ຊົ່ວໂມງ ລົດກໍສາມາດເຄື່ອນຂະບວນໄປໄດ້. ພາຍຫຼັງທີ່ພັກຄ້າງຄືນທີ່ເມືອງເຟືອງຄືນໜຶ່ງ ກໍຕາມແຜນການ ພວກເຮົາກໍຈະເດີນທາງອອກຈາກເມືອງເຟືອງ ກັບຂຶ້ນມາເຂດເມືອງວັງວຽງຄືເກົ່າ. ມາຮອດບ້ານນາມອນ ພວກເຮົາກໍຈະໄດ້ແວະເຂົ້າໄປທາງນາມອນ ເພື່ອໄປມອບເຄື່ອງໃຊ້ສຳນັກງານບ້ານໃຫ້ແກ່ບ້ານນາຕີຈຳນວນໜຶ່ງ ທີ່ທາງທີມງານພວກເຮົາກະກຽມໄວ້ເນາະ. ເຊິ່ງການໄປລ່ອງແຈ້ງ ຫຼືວ່າໄຊສົມບູນ ໂດຍໃຊ້ເສັ້ນທາງບ້ານນາມອນ ບ້ານນາຕີ ລັດຫາທາງແບ່ງລ່ອງແຈ້ງ ຖືວ່າໃນຊ່ວງລະດູຝົນນີ້ກະເປັນເສັ້ນທາງທີ່ປິດການສັນຈອນເນາະ ເພາະວ່າຊ່ວງລະດູຝົນນີ້ກະຖືວ່າລົດບໍ່ສາມາດໄປມາໄດ້ຕາມປົກກະຕິ. ສ່ວນຂ້າພະເຈົ້າເອງກໍຖືວ່າໄດ້ໄປເສັ້ນທາງນີ້ສາມຄັ້ງແລ້ວເນາະ ໃນທຸກຊ່ວງລະດູ ອາດຈະເປັນລະດູແລ້ງ ຂ້າພະເຈົ້າກໍໄປມາ ລະດູຝົນກໍໄປມາສອງຄັ້ງແລ້ວເນາະ. ກໍຖືວ່າເ ຫັນສະພາບຄວາມຫຍຸ້ງຍາກນີ້ ກະໄດ້ແຈ້ງມາທາງທີມງານແລນໂລເວີຈາກສິງກະໂປ, ແລນໂລເວີຈາກປະເທດໄທ ວ່າເສັ້ນທາງດັ່ງກ່າວນີ້ມັນເສັ້ນທາງທີ່ຄ່ອນຂ້າງຫຍຸ້ງຍາກເນາະ, ແຕ່ວ່າເພິ່ນເອງກະພ້ອມທີ່ຈະລຸຍຈະສູ້ຜ່ານໄປໃຫ້ໄດ້. ກະຂໍນຳພາບບັນທຶກການເດີນທາງທີ່ຂ້າພະເຈົ້າເດີນທາງໄປປີ 2023 ຊ່ວງປາຍຝົນຕົ້ນໜາວເນາະ, ກະຖືວ່າບັນຍາກາດເຢັນສະບາຍ. ນີ້ແມ່ນສະພາບຢູ່ສັນພູໝອກເນາະ. ເມືອງລ່ອງແຈ້ງຍັງມີຫຼາຍໆສິ່ງຫຼາຍໆແນວທີ່ລໍທ່ານນັກທ່ອງທ່ຽວໄປຢ້ຽມຊົມເນາະ ກັບບັນຍາກາດ. ອັນນີ້ແມ່ນສັນພູໝອກທີ່ວ່າຕອນເຊົ້ານີ້ທີ່ວ່າອາກາດເຢັນດີຫຼາຍເນາະ. ກັບມາເບິ່ງເສັ້ນທາງທີ່ທາງທີມງານເດີນໄປຄັ້ງລ່າສຸດນີ້ເນາະ. ແຕ່ວ່າຂ້າພະເຈົ້າເອງກໍແນະນຳເລື່ອງການໄປມາເສັ້ນທາງນີ້ ພວກເຮົາບໍ່ສາມາດຖືເອົາ GPS ມາເປັນຫຼັກກຳນົດເວລາໄປໄດ້ ເພາະວ່າຂ້າພະເຈົ້ານີ້ຕັ້ງເຄີຍໄປຄັ້ງທຳອິດ ກໍຖືວ່າຊ່ວງລະດູຝົນ ກໍຖືວ່າເຂົ້າບ້ານນາມອນນີ້ເວລາປະມານ 8 ໂມງເນາະ ໄປຮອດເມືອງລ່ອງແຈ້ງນີ້ 11 ໂມງກາງຄືນ ໂດຍທີ່ວ່າເປັນເສັ້ນທາງລັກສະນະອັນດຽວກັນ ຝົນຕົກ ທາງມື່ນ ແລ້ວຈຳນວນລົດກໍຫຼາຍແດ່. ແຕ່ມື້ນີ້ກໍທີມງານອອກຊ້າໜ້ອຍໜຶ່ງ ເຮົາອອກຊ້າອອກຈາກບ້ານ ອອກຈາກຫີນເຫີບ ຫີນເຫີບເພິ່ນກໍກິນເຂົ້າແປະກາງທາງ ແລ້ວກໍຖືວ່າເດີນທາງຕໍ່ ແລ້ວກໍມີຝົນຕົກແດ່ເນາະ ການເວລາພວກເຮົາກໍບໍ່ຫຼາຍ ຈັກໜ້ອຍກໍຕາເວັນຕົກດິນ ແລ້ວກໍຕ້ອງໄດ້ຈອດລົດພັກຜ່ອນກ່ອນ ເພາະວ່າຍັງອີກໄກ ພວກເຮົາຕ້ອງເດີນທາງໄປນັ້ນ. ເສັ້ນທາງດັ່ງກ່າວນີ້ກໍຖືວ່າຫາກບັນດາທ່ານຜູ້ໃດສົນໃຈຢາກໄປບໍ ຫຼືວ່າຢາກໄປທົດສອບ ກໍໃຫ້ມີຄວາມພ້ອມຫຼາຍໆດ້ານ ເປັນຕົ້ນແມ່ນພາຫະນະຂອງທ່ານຕ້ອງມີຄວາມພ້ອມໃນການຂັບຂີ່ເສັ້ນທາງດັ່ງກ່າວ ຄືຢາງຕ້ອງເປັນຢາງສະໜາມ, ລົດຕ້ອງມີວິນ, ມີສາຍເປ, ອາໄຫຼ່ສຳລອງ, ນ້ຳມັນ ແລະ ອື່ນໆ ທີ່ວ່າຕ້ອງໄດ້ຕິດລົດໄປນຳນັ້ນ. ແລະ ສິ່ງສຳຄັນຂາດບໍ່ໄດ້ລະແມ່ນອາຫານການຢູ່ການກິນ ເພາະວ່າຕາມເສັ້ນທາງຈະບໍ່ມີຮ້ານອາຫານໝູ່ບ້ານໃດໆທັງສິ້ນ, ເດີນທາງຢ່າງດຽວເນາະ. ບ່ອນນອນພັກແຮມນີ້ ບ່ອນນອນຕາມແຄມທາງນີ້ກໍບໍ່ມີ ບໍ່ມີທົ່ງນາ ຫຼື ແຄມຫຍ້າໃຫ້ເຮົາໄດ້ນອນຈອດລົດໄດ້. ມີກໍຊິມີແຕ່ສະເພາະແຄມໜ່ວຍກໍ່ສ້າງຂົວທາງແຄ່ນັ້ນ. ມື້ນີ້ກໍຖືວ່າໂຊກດີເນາະ ໄດ້ກິນເຂົ້ານອກບ້ານ ພາສາລາວໆເອີ້ນກັນວ່າກິນເຂົ້າລີງເນາະ. ອັນນີ້ກໍຖືວ່າເປັນບົດຮຽນໃນການເດີນທາງ. ສະນັ້ນວ່າຂ້າພະເຈົ້າຈຶ່ງຢ້ຳເລື່ອງອາຫານການຢູ່ການກິນນີ້ ຕ້ອງມີຄວາມພ້ອມ ໃຫ້ຖືຕິດໄມ້ຕິດໂຕໄປນຳ ນ້ຳດື່ມ ຫຼືວ່າຂະໜົມປັງ ຂອງແຫ້ງທີ່ມັນກິນງ່າຍໆເນາະ. ຊ່ວງລະດູຝົນເສັ້ນທາງກໍລຳບາກຈັ່ງຊີ້ເນາະ, ແຕ່ພໍຕົກແລ້ງແລ້ວກໍຖືວ່າຈະມີລົດຂະບວນແກ່ແຫ່ຈາກລ່ອງແຈ້ງອອກມາສູ່ນາມອນນີ້ ມື້ໜຶ່ງກໍປະມານ 200-300 ຄັນ. ຫາກວ່າເຮົາມາຄຳມະ ຫຼືມາເຈີຂະບວນລົດແກ່ແຫ່ນີ້ ກໍຖືວ່າຕ້ອງໄດ້ລໍຖ້າ ເພາະຂະບວນຍາວ. ສັນຍານດີເນາະ ເຂດນີ້ເນາະ. ເສັ້ນທາງລ່ອງແຈ້ງວ່າຊັ້ນ. ສຸດທ້າຍກະທີມງານກະຖືວ່າເອົາຊະນະອຸປະສັກເນາະ ທີ່ຂວາງທາງ ໂດຍຜ່ານຜ່າຄວາມຫຍຸ້ງຍາກ ດ້ວຍຄວາມສາມັກຄີເປັນໜຶ່ງໃຈດຽວກັນ ບໍ່ວ່າຜູ້ໂດຍສານ ແຕ່ວ່າຜູ້ໂດຍສານບາງຄົນທີ່ເປັນເພດຍິງ ເປັນແມ່ບ້ານ ຫຼືເປັນລູກຫຼານທີ່ເດີນທາງມາຄັ້ງນີ້ ກໍຖືວ່າມີຈິດໃຈທີ່ອ່ອນໄຫວເນາະ ຢ້ານກົວກັບສິ່ງແວດລ້ອມ ເພາະວ່າບໍ່ເຄີຍພົບເຄີຍພໍ້ໃນເສັ້ນທາງແບບນີ້ເນາະ. ພໍມາຮອດແຂວງໄຊສົມບູນແລ້ວ ກໍຖືວ່າກໍເຮັດໃຫ້ທຸກຄົນຜ່ອນຄາຍ ທຸກຄົນດີໃຈເນາະ ໄດ້ເຫັນທຳມະຊາດສວຍງາມທີ່ແຂວງໄຊສົມບູນ. ພາຍຫຼັງທີ່ໄດ້ເດີນທາງມາເປັນໄລຍະຫຼາຍວັນເນາະ ສຸດທ້າຍກະມາເຖິງເປົ້າໝາຍຂອງການເດີນທາງ, ເຊິ່ງວ່າການເດີນທາງຄັ້ງນີ້ກະຖືວ່າພຽງຫາກໍໄດ້ເຄິ່ງທາງ, ຕ້ອງເດີນທາງໄປອີກ ແຂວງຊຽງຂວາງ, ຫຼວງພະບາງ, ໄຊຍະບູລີ ຖືວ່າຈົບສິ້ນພາລະກິດເນາະ. ມື້ນີ້ກໍທີມງານກໍຂໍພັກທີ່ແຂວງໄຊສົມບູນໜຶ່ງຄືນ ເພື່ອເອົາແຮງເອົາພະລັງງານທີ່ເດີນທາງຕໍ່ໄປເນາະ. ສຸດທ້າຍນີ້ກໍຂ້າພະເຈົ້າເອງກໍຂໍຂອບອົກຂອບໃຈທີມງານແລນໂລເວີຈາກປະເທດສິງກະໂປ ທີ່ເດີນທາງເປັນໄລຍະໄກ ແລະ ທີມງານແລນໂລເວີຄືເພື່ອນຈາກປະເທດໄທ ທີ່ໄດ້ສະຫຼະເວລາອັນມີຄ່າຂອງທ່ານມາຮ່ວມໃນກິດຈະກຳການທ່ອງທ່ຽວໃນເສັ້ນທາງທຳມະຊາດທີ່ປະເທດລາວ ແລະ ຂໍຂອບອົກຂອບໃຈສະຫະພັນກິລາລົດຈັກລົດໃຫຍ່ແຫ່ງຊາດ ທີ່ອຳນວຍຄວາມສະດວກໃນການເດີນທາງດັ່ງກ່າວ. ຂໍຂອບໃຈນ້ອງຊາຍອາຕູທີ່ເອື້ອເຟື້ອສະຖານທີ່ໃນການພັກຜ່ອນ ແລະ ຂໍຂອບໃຈນ້ອງຊາຍລ້ານ ແລະ ພັນລະຍາ ທີ່ເອື້ອເຟື້ອສະຖານທີ່ເມືອງເຟືອງໃນການຕ້ອນຮັບແຂກຄັ້ງນີ້. ຂໍໃຫ້ບັນດາທ່ານເດີນທາງ ແລະ ກັບບ້ານດ້ວຍຄວາມສຸກໂຊກດີ. ພາບດັ່ງກ່າວຈະຢູ່ໃນຄວາມຊົງຈຳພວກຂ້າພະເຈົ້າໄປຕະຫຼອດໄປ. ບາຍບາຍ.